ມື້ນີ້ເນາະ ຂ້າພະເຈົ້າຈະມາສອນວິທີການປ່ຽນໜ້າປົກຢູທູບເນາະ. ສະບາຍດີເນາະ ມື້ນີ້ເນາະ ຂ້າພະເຈົ້າຈະມາສອນວິທີການປ່ຽນໜ້າປົກຢູທູບເນາະ ຄືໄດ້ດົນມາແລ້ວເນາະ ໄດ້ປະມານ 1 ເດືອນມານີ້ເນາະ ຂ້າພະເຈົ້າບໍ່ມີເວລາຈະມາສອນວິທີການນຳໃຊ້ຄອມພິວເຕີເນາະ. ມື້ນີ້ເນາະ ຂ້າພະເຈົ້າຈະມີເວລາໜ້ອຍໜຶ່ງ ຂ້າພະເຈົ້າຈະມາແນະນຳວິທີການແກ້ໄຂຮູບໜ້າປົກວິດີໂອເນາະ. ຄືຕົວຢ່າງຕົວນີ້ເນາະ ຕົວນີ້ເນາະ ມັນຈະບໍ່ເຕັມເນາະ ເພາະວ່າຂະໜາດຂອງໄຟລ໌ຂອບຕົວນີ້ເນາະ ເປັນຂະໜາດທີ່ນ້ອຍເນາະ ແລ້ວມັນຈະບໍ່ສາມາດຈະໃຫ້ມັນເຕັມພາບເນາະ ເຮັດໃຫ້ຄົນທີ່ເຂົ້າມາເບິ່ງວິດີໂອຂອງເຮົາເນາະ ມັນຈະຍາກເນາະ ແລ້ວກໍບໍ່ໜ້າສົນໃຈເນາະ. ແລ້ວມື້ນີ້ເນາະ ຂ້າພະເຈົ້າຈະມີເວລາມາສອນເນາະ ໄປກັນເລີຍເນາະ. ຂັ້ນຕອນທີໜຶ່ງເນາະ ເຮົາຕ້ອງການແກ້ວິດີໂອໄດ້ເນາະ ເຮົາຈະໄປທີ່ຄຳວ່າລາຍລະອຽດຕົວນີ້ເນາະ ຈິກຕົວນີ້ເຂົ້າໄປເນາະ. ຫຼັງຈາກເຮົາເຂົ້າມາຕົວນີ້ເນາະ ລາຍລະອຽດຂອງວິດີໂອເນາະ ແລ້ວເຮົາຈະມາເຫັນຕົວຄຳວ່າຮູບພາບຕົວຢ່າງຕົວນີ້ເນາະ ຄືຮູບໂປຣໄຟລ໌ຕົວນັ້ນນະ ໂປຣໄຟລ໌ໜ້າປົກວິດີໂອເນາະ. ຕົວນີ້ເນາະ ມັນຈະມີຕົວຄຳວ່າ ຕົວນີ້ເນາະ ເຮົາຈິກເຂົ້າພາບ ຕົວນີ້ຈະມີຕົວສາມຈຸດເນາະ ຈິກເຂົ້າໄປເນາະ ມັນຈະມີຕົວຄຳວ່າປ່ຽນເນາະ ແລ້ວກໍດາວໂຫຼດເນາະ ໄປທີ່ຄຳວ່າດາວໂຫຼດເນາະ ເຮົາຈະມາທີ່ຄຳວ່າແຄປໜ້າຈໍຕົວນີ້ເນາະ ລິ້ງດາວໂຫຼດໂປຣແກຣມຕົວນີ້ເນາະ ເຈົ້າຈະໄປຕະກີ້ຕົວນີ້ເນາະ ແຄປໜ້າຈໍຕົວນີ້ເນາະ ມາປ່ຽນທີ່ຄຳວ່າຄລັອບຕົວນີ້ເນາະ ເຂົ້າໄປເນາະ ກໍຈິກ ຈັບເຕັມຂອບຕົວນີ້ເນາະ ແລ້ວກໍຕົວນີ້ເນາະ ຈັບຕົວນີ້ເຂົ້າມາເນາະ ເຕັມຂອບຕົວນີ້ເນາະ ຕົວນີ້ເຕັມຂອບຕົວນີ້ເນາະ. ຫຼັງຈາກນັ້ນເນາະ ເຮົາເຊບເນາະ ເຮົາຈະເຊບຢູ່ຄຳວ່າ F ເນາະ ເຊບໄວ້ນີ້ເນາະ ເຊບເຂົ້າໄປເນາະ. ຈາກນັ້ນເຮົາປິດຕົວນີ້ລົງເນາະ ເຮົາຈະມາໃຊ້ຕົວໂປຣແກຣມຄຳວ່າ PowerPoint ຕົວນີ້ເນາະ ເປັນການແກ້ເນາະ. ເຮົາເປີດ PowerPoint ອອກມາເນາະ. ຫຼັງຈາກນັ້ນເນາະ ມາຕົວນີ້ ຕົວຄຳວ່າ Presentation ຕົວນີ້ເນາະ. ຫຼັງຈາກນັ້ນເນາະ ເຮົາຈະມາເຮັດຕົວໜ້າຕ່າງນີ້ເນາະ ທີ່ຄຳວ່າ New Slide ເນາະ ໄປທີ່ຄຳວ່າ Blank ຕົວນີ້ເນາະ ຄືວ່າງເປົ່າຕົວນີ້ເນາະ. ແລ້ວກໍຈະໄປອັດຕາ Insert ເນາະ ແລ້ວຈະເຂົ້າໄປທີ່ Picture ເນາະ ເລືອກຮູບພາບຕົວເມື່ອກີ້ເຮົາມາເນາະ ໄປເລືອກຄຳວ່າ F ເນາະ ໄປທີ່ F ເນາະ ເຂົ້າໄປ ແລ້ວກໍຕົວນີ້ເນາະ ເຮົາຈະມາ Insert ເຂົ້າໄປເລີຍເນາະ. ຮູບພາບມັນຈະນ້ອຍເນາະ ວິທີການປັບເນາະ ເຮົາກົດ Shift ເຂົ້າໄປເນາະ ຕົວນີ້ເນາະ ເຮົາຈະກົດ Shift ເຂົ້າໄປເນາະ ໃຫ້ມັນເຕັມພາບຕົວນີ້ເນາະ. ເວລາເຮົາມາໃສ່ຢູ່ໃນຄອມພິວເຕີເນາະ ມັນຈະງ່າຍ. ປັບທີ່ເກົ່າເນາະ ແລ້ວກໍກົດ Cell ກົດ Yes. ຖ້າເປັນພາສາອັງກິດເຮົາປ່ຽນເປັນ Just this one ເນາະ ເອົາແຕ່ພາບດຽວເທົ່ານັ້ນເນາະ ກົດເຂົ້າໄປເນາະ ຈາກນັ້ນປິດຕົວນີ້ລົງເນາະ. ບາດນີ້ເນາະ ທົດສອບວ່າຈະໄດ້ຫຼືບໍ່ເນາະ. ໄປທີ່ໜ້າໂປຣແກຣມໂຕນີ້ ເຮົາຈະມາເຮັດຄຳວ່າໂຕນີ້ເນາະ ເຮົາຈະໄປເຮັດຄຳວ່າສັ່ງຈາກຈິງເຂົ້າໄປເນາະ ປ່ຽນເນາະ. ໄປ Desktop ເນາະ ກັບໄປ F ແລ້ວກໍຮູບພາບໂຕນີ້ເນາະ ຕິກເຂົ້າໄປເນາະ ແລ້ວກໍ Open ໂຕນີ້ເນາະ ມັນສາມາດເຕັມພາບໜ້າຈໍເນາະ ແລ້ວເຮົາມາກົດເຂົ້າປ່ຽນ ບັນທຶກເນາະ. ຈາກນັ້ນເນາະ ເຮົາຈະມາສັງເກດເຫັນໂຕນີ້ເນາະ. ວ້າວ ຄລິບນີ້ເນາະ ກໍຈົບທີ່ເທົ່ານີ້ເນາະ ຂອບໃຈຫຼາຍເນາະ.